ສະບາຍດີທຸກຄົນ, Xin chào tất cả mọi người. ມື້ນີ້ພວກເຮົາຈະມາຮຽນອອກສຽງເນາະ ກ່ຽວກັບຄຳສັບຄຳວ່າ หี ໃນພາສາຫວຽດເນາະ ຈະມີຄວາມໝາຍຫຍັງແດ່ ພວກເຮົາມາເບິ່ງນຳກັນເລີຍເນາະ. ອັນທີໜຶ່ງເນາະ หี หี ແປວ່າ ຊັງ ປັດ ຫຼື ມ່ວນຊື່ນເນາະ. ຄຳສັບຕໍ່ໄປ hỉ mũi hỉ mũi ແປວ່າ ຊັງຂີ້ມູກ ຫຼື ປັດຂີ້ມູກນັ້ນເອງເນາະ. Hỉ mũi chưa sạch hỉ mũi chưa sạch ແປວ່າ ຍັງອ່ອນຍັງນ້ອຍເນາະ ຄວາມຄິດຍັງບໍ່ເທົ່າເຖິງການເນາະ. Hỉ sự hỉ sự ແປວ່າ ມີເລື່ອງມ່ວນຊື່ນເນາະ ຫຼືວ່າມີວຽກຕ່າງໆທີ່ວ່າມ່ວນຊື່ນເນາະ. Hỉ nộ hỉ nộ ແປວ່າ ມ່ວນ ແລະ ໂກດເນາະ. Hỉ xả hỉ xả ແປວ່າ ເມດຕາກະລຸນາ ເມດຕາກະລຸນາ. ຄຳສັບຕໍ່ໄປເນາະ ອອກເປັນສຽງໂສສັກເນາະ hỉ hỉ ແປວ່າ ແຮມ ແຮມເນາະ. ຍົກຕົວຢ່າງເນາະ ngựa hí ngựa hí ແປວ່າ ມ້າແຮມເນາະ ມ້າແຮມ. Hí hoáy hí hoáy ກະເຈາະກະຈອກເນາະ. ຍົກຕົວຢ່າງ hí hoáy viết ຂຽນກະຈອກກະແຈກເນາະ ປະມານນີ້ແຫຼະໃນພາສາລາວ. Hí húi hí húi ກົ້ມໜ້າກົ້ມຕາເຮັດເນາະ. ຍົກຕົວຢ່າງ hí húi sửa chiếc đồng hồ đó ກົ້ມໜ້າກົ້ມຕາແປງໂມງໜ່ວຍນັ້ນ. Hí hứng hí hứng ກະເຈິກກະຈັກ. ຍົກຕົວຢ່າງ mua được con cá hí hứng là xe nào ngờ cá ươn ຊື້ປາຄິດກະເຈິກກະຈັກວ່າຖືກ ໃຜຊິຄິດວ່າແມ່ນປາເນົ່າເນາະ. Hí khúc hí khúc ບົດລະຄອນລຳເນາະ. ຍົກຕົວຢ່າງ sáng tác các hí khúc ແຕ່ງບັນດາລະຄອນລຳ. Hí kịch hí kịch ລະຄອນຕະຫຼົກ. ຍົກຕົວຢ່າງ thể loại hí kịch ເນາະ ປະເພດລະຄອນຕະຫຼົກ. Hí viện hí viện ຫໍໂຮງບັນເທີງ. ຍົກຕົວຢ່າງ xây dựng hí viện ກໍ່ສ້າງຫໍໂຮງບັນເທີງ. Hí trường hí trường ໂຮງລະຄອນ. Hí hục hí hục ກົ້ມໜ້າກົ້ມຕາ. ຍົກຕົວຢ່າງ hí hục cuốc đất làm vườn suốt ngày ກົ້ມໜ້າກົ້ມຕາຂຸດດິນເຮັດສວນໝົດມື້. Hy vọng hy vọng ປາດຖະໜາ. Hy vọng tương lai huy hoàng ປາດຖະໜາກ່ຽວກັບອະນາຄົດທີ່ສະຫງ່າລາສີ. Hy sinh hy sinh ເສຍສະຫຼະ. ຍົກຕົວຢ່າງ hy sinh vì Tổ quốc hy sinh vì Tổ quốc ເສຍສະຫຼະເພື່ອຊາດເນາະ. Hy hữu hy hữu ຫາຍາກ ບໍ່ຄ່ອຍມີເນາະ. ຍົກຕົວຢ່າງ trường hợp hy hữu ກໍລະນີຫາຍາກ. ສຳລັບຜູ້ໃດທີ່ວ່າສົນໃຈປຶ້ມຮຽນພາສາຫວຽດດ້ວຍຕົນເອງເນາະ ກໍສາມາດອິນບັອກຖາມໄດ້ເດີ. Anh chị nào đang quan tâm đến quyển sách tự học tiếng Lào thì inbox hỏi em nhé.